ຖອກລົງນີ້ແຫຼະ ຖອກ ຖືກຕ້ອງ ຖືກຕ້ອງຫຳ. ໂອ້ ຄັກໆໆ ດຸໝັ່ນ. ທາງພຸ້ນເດ້ ອ້ອມເຮືອນກ່ອນ ອ້ອມເຮືອນ ອ້ອມເຮືອນງາມໆກ່ອນ. ໃສ່ແລ້ວມີລາງວັນປອບໃຈ ມື້ໜ້າມື້ໃນເຂົາກໍຢາກເຮັດອີກ ເຂົາເຫັນລາງວັນເດ້. ສຳບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ. ສະຫວັດດີຄັບພໍ່ແມ່ພີ່ນ້ອງລຸງປ້າ. ມື້ນີ້ບ່າວນົງມາເຮືອນອ້າຍສວນເອື້ອຍນ້ອຍ ພໍ່ແມ່ພີ່ນ້ອງ. ມື້ນີ້ຊິພາເດັກນ້ອຍຫຼິ້ນເກມກ່ອນ. ຫຼັງຈາກທີ່ເພິ່ນໄປກ່ຽວເຂົ້າກ່ຽວນ້ຳ ເພິ່ນນະຢູ່ ກັບມາເຮືອນຮົກເບິດ. ປາດໂທ້ ຈັກຮົກບໍ່ຮົກແຫຼະ ຊ່ວງບຸນນະເນາະ. ນີ້ ເອື້ອຍນ້ອຍເພິ່ນໄດ້ປັດກວາດແລ້ວ ປັດກວາດບາງສ່ວນ. ເມື່ອກ່ຽວເຂົ້າສາມມື້ສີ່ມື້ກໍຮົກແທ້. ເພາະວ່າແລ້ວບຸນກໍຢູ່ ບໍ່ໄດ້ຢູ່ເຮືອນເນາະ. ແມ່ນ. ໄປກ່ຽວເຂົ້າກັບມາຮົກເບິດ. ຈັກຜູ້ໃດເອົາມາຖິ້ມແມ່ນບໍ່? ແມ່ນ. ເອື້ອຍນ້ອຍເພິ່ນທຳຄວາມສະອາດ ປັດກວາດແຫຼະ. ແມ່ເຫັນແມ່ເພິ່ນຢາກໃຫ້ມາບອກຢູ່ວ່າ ໃຫ້ອ້າຍສວນເພິ່ນເກັບກວາດຂີ້ເຫຍື້ອແດ່ເດີ ຫາເພິ່ນມາຖ່າຍວິດີໂອ ຈັ່ງວ່າກ້ຽງສະອາດ. ບໍ່ເຮັດນ້ອງ ບໍ່ເຮັດນ້ອງ. ເອົ້າ ມື້ນີ້ຊິພາຫຼິ້ນເກມ ໃຜຊິຫຼິ້ນນຳຍົກມືຂຶ້ນເດີ. ຫຼິ້ນບໍ່? ບັກກິມໜຶ່ງ ຜູ້ໃດຊິຫຼິ້ນນີ້? ໃຜຊິຫຼິ້ນ? ໃຜຊິຫຼິ້ນ? ຫຼິ້ນບໍ່ຫຼາຍ? ບັກກິມຫຼິ້ນຜູ້ດຽວ ໄດ້ຂະໜົມຜູ້ດຽວນີ້ເນາະ ກິມເນາະ. ພອນໄດ້ຫຼິ້ນບໍ່? ງ່າຍໆເດ້. ຜູ້ໃດເກັບຂີ້ເຫຍື້ອຫຼາຍ ຊິໄດ້ຫຼາຍຕາມນີ້ເລີຍ. ເນາະ ເອົາບໍ່ ເອົາບໍ່? ມາຕົກລົງກັນກ່ອນ. ສົມມຸດເນາະ ເຈົ້າເກັບຂີ້ເຫຍື້ອເນາະ ຜູ້ໃດໃສ່ຖົງຫຼາຍ ໃສ່ຖົງໄດ້ຫຼາຍກວ່າໝູ່ນະ ຜູ້ນັ້ນຊິໄດ້ຫຼາຍ. ຂ້ອຍຊິນັບໃຫ້ເລີຍ ເກືອບຜູ້ລະ 20 ກ້ອນພຸ້ນບໍ່ຈັກ. ມັນມີຈັກກ້ອນແລ້ວນີ້ວະ? ຫຼິ້ນບໍ່? ຫຼິ້ນບໍ່? ເອົາມາມີ້ ຄັນຫຼິ້ນມານັ່ງພີ້ ຊິຖາມນີ້. ບັກກິມມັນບໍ່ໄດ້ອາຍເດ້ ບັກກິມມັນລະພ້ອມຫຼິ້ນ. ຈັກເມັດວ່າຢູ່ນີ້? ຮະ? ຈັກເມັດວ່າ? ຄືຊິຫຼາຍຢູ່ດອກເນາະ. ຫຼິ້ນເນາະ. ເຈົ້າຊິໃສ່ຫຍັງ? ເຈົ້າຊິໃສ່ກະສອບບໍ່ ຫຼືເຈົ້າຊິໃສ່ຖົງ? ນີ້ກະສອບກໍມີນີ້ ກະສອບເກົ່າ. ເຈົ້າຫຼິ້ນບໍ່? ອາເລ ຫຼິ້ນບໍ່? ໃຜຊິຫຼິ້ນ? ຫຼິ້ນບໍ່? ອ້າວ ພັດບໍ່ຫຼິ້ນ. ອ້າວ ບໍ່ມີໃຜຢາກ ມີແຕ່ບັກກິມຫຼິ້ນ. ບໍ່ແມ່ນບັກກິມຊິໄດ້ຜູ້ດຽວບໍ່ນໍ? ຮະ ຫຼິ້ນເນາະ ຫຼິ້ນເນາະ ຫຼິ້ນບໍ່? ຫຼິ້ນແລ້ວນະ ຫຼິ້ນ. ເອົ້າ ຄັນຫຼິ້ນແລ້ວ ເກັບຂີ້ເຫຍື້ອໃສ່ຖົງ ໃສ່ກະສອບປຸຍກໍໄດ້. ຜູ້ໃດເກັບໄດ້ຫຼາຍ ຂ້ອຍກໍຊິແບ່ງໃຫ້ຄົນນັ້ນຫຼາຍ. ຜູ້ໃດເກັບໄດ້ໜ້ອຍ ກໍຊິໄດ້ໜ້ອຍ. ລຽງຕາມລຳດັບເດ້ ຜູ້ໃດໄດ້ທີໜຶ່ງ ຄົນທີ່ໄດ້ທີໜຶ່ງນີ້ ຄືໄດ້ຫຼາຍກວ່າໝູ່ເນາະ. ເອົາບໍ່ເກມ? ເອົາບໍ່? ເອົາມີ ລຸຍເລີຍ ເກັບເລີຍ. ອີຫຼີ ອີຫຼີ ນີ້ຂ້ອຍຊິແບ່ງໃຫ້ນີ້. ອີຫຼີ ອີຫຼີ. ສົມມຸດວ່າສາມຄົນນີ້ເຈົ້ານີ້ ຂ້ອຍຊິແບ່ງເລີຍ ຜູ້ໃດໄດ້ຫຼາຍກັບຜູ້ນັ້ນ ຜູ້ນັ້ນໄດ້ຫຼາຍ. ລຸຍ ລຸຍ ລຸຍ. ອີຫຼີ ຂ້ອຍຊິຕົວະຫຍັງ? ຂ້ອຍຊິຕົວະໄດ້ເງິນໃຊ່ປະ? ອີຫຼີບໍ່? ອີຫຼີ ອີຫຼີ ຈິງໆ ບໍ່ຕົວະ. ໄປເກັບໄວ້ ໄປເກັບໃສ່ອ້າຍໄວ້. ເອົ້າ ບໍ່ເກັບ ຂ້ອຍຊິບໍ່ໄດ້ໃຫ້ເຈົ້າແລ້ວ ຂ້ອຍຊິໃຫ້ແຕ່ອາກິມແລ້ວແບບນີ້. ນີ້ບັກກິມເກັບແລ້ວ ໂອ້ຍ. ເກັບນີ້ ມາແມ່ ມາແມ່. ນັ້ນແຫຼະ. ນີ້ເກັບ ເກັບ ຂ້ອຍກໍຊິເກັບ ຂ້ອຍກໍຊິກິນເມັດໜຶ່ງເດີ ຂ້ອຍຂໍກິນເມັດໜຶ່ງ. ບ່າວນົງກໍຊິເກັບຊ່ອຍເຖົ້າເກັມ ນາງພອນເພິ່ນພັດບໍ່ມາ. ເອີ ມາແມ່ ມາແມ່. ຂ້ອຍຖາມກ່ອນ ຖ້າເຈົ້າເກັບໄດ້ຫຼາຍ ເຈົ້າຊິແບ່ງໃຫ້ບໍ່? ເຈົ້າຢ່າເປີດຕິສິ້ນເຈົ້ານະ. ເອີ ເຈົ້າຢ່າເປີດສິ້ນຂຶ້ນ. ເອີ ຊິເປີດເດີ. ເກັມ ເກັມ ຖ້າເຈົ້າເກັບ ຖ້າເຈົ້າໄດ້ເບິດຖົງອັນນີ້ຫັ້ນ ເຈົ້າຊິແບ່ງໃຫ້ນ້ອງຜູ້ລະຈັກກ້ອນ? ໃຫ້ໜ້ອຍເດ້ເນາະ ແມ່ນບໍ່? ເອີ ບ່າວເກັມວ່າໃຫ້ໜ້ອຍແຫຼະ. ຂ້ອຍ ອັນນີ້ຄືກັບການມາຂາຍເຄື່ອງເດ້ ຂ້ອຍກໍເອົາ ຂ້ອຍບໍ່ໄດ້ເອົາເງິນໃຫ້ ແຕ່ຂ້ອຍເອົາອັນນີ້ໃຫ້ ເອົາຂະໜົມໃຫ້ເນາະ ເກັມເນາະ. ໂອ້ຍ ສຸດຍອດອີ່ຫຼີເກັມນີ້. ຕົວນີ້ບໍ່ເອົາກໍໄດ້ ບ່າວນົງເກັບໄວ້ກ່ອນ. ເອົ້າ ພອນເພິ່ນບໍ່ເກັບຊ່ອຍ. ມາແມ່ ຄູຢູ່ໂຮງຮຽນເຂົາກໍເຮັດຈັ່ງຊີ້ແຫຼະ ຖ້ານັກຮຽນເກັບຂີ້ເຫຍື້ອ ເພິ່ນກໍໃຫ້ລາງວັນ. ບ່າວນົງກໍຊິໃຫ້ລາງວັນ ໃຫ້ລາງວັນອ້າຍເກັມກ່ອນ. ອ້າຍເກັມເຂົາເອີ້ນວ່າຄົນກ້າຫານເດ້ ກ້າຫຼິ້ນ. ແລ້ວກໍແມ່ລາວກໍຊິໄດ້ ພໍ່ແມ່ພີ່ນ້ອງ. ເອີ ແມ່ນີ້ ແມ່ຊິໄດ້ຫຼາຍແລ້ວບັດນີ້. ແລ້ວແຕ່ເກັມ ແລ້ວເກັມຊິໃຫ້ນ້ອງບໍ່ ຫຼືເກັມຊິບໍ່ໃຫ້. ຄັນເກັມແພງນ້ອງ ເກັມກໍຊິໃຫ້ນ້ອງ. ແພງຫຼາຍໃຫ້ຫຼາຍເນາະເກັມເນາະ. ແມ່ນບໍ່? ແມ່ເກັມຊິໄດ້ຜູ້ດຽວເດີ. ນັ້ນແຫຼະ ບໍ່ຫຼິ້ນນຳ ບໍ່ຫຼິ້ນນຳບ່າວນົງ ເຫັນບໍ່? ບັກເກັມ ເຖົ້າເກັມ ອັນເກັບຜູ້ດຽວເລີຍ ພໍ່ແມ່ພີ່ນ້ອງ. ຂ້ອຍກໍຊິໃຫ້ລາງວັນລາວຢູ່ ມື້ອື່ນມື້ຮື ບາງເທື່ອມີອີກ ໃຫ້ອີກເນາະເກັມເນາະ. ໂອ້ ເຂົາຊິວ່າບ່າວນົງລຳອຽງບໍ່ເນາະ ແບບນີ້. ບ່າວນົງກໍຖາມຢູ່ເມື່ອກີ້ນີ້ ໃຜຊິຫຼິ້ນນຳ ກໍບໍ່ມີໃຜຫຼິ້ນ ມີແຕ່ເກັມຜູ້ດຽວ. ເກັບເລີຍ ເກັບເລີຍ ເກັບ. ຂ້ອຍຊິເບິ່ງວ່າເຖົ້າເກັມລາວຊິແບ່ງໃຫ້ນ້ອງສ່ຳໃດ. ເອີ ຈັກຄັນຂ້ອຍເປັນບັກເກັມກໍຂ້ອຍກໍຊິ ໂອ້ຍ ໃຫ້ໜ້ອຍໜຶ່ງແຫຼະ ແນວບໍ່ເກັບຊ່ອຍເນາະ. ແມ່ນບໍ່ເກັມ? ເອີ ເຈົ້າມາຖອກໄວ້ນີ້ກໍໄດ້ນີ້ ຖອກເອົາໄວ້ໃຫ້ພໍ່ເຈົ້າຈູດເດີ. ບໍ່ແມ່ນເຈົ້າຊິໄດ້ກັບແມ່ເຈົ້າບໍ່ຈັກນະ ສອງຄົນນີ້ແຫຼະ. ພອນກໍບໍ່ເກັບຊ່ອຍ. ເອີ ຖອກລົງນີ້ແຫຼະ ຖອກ ເອີ ຖືກຕ້ອງ ຖືກຕ້ອງຫຳ. ເອີ ໂຕ ເຖົ້າເກັມເກັບຂີ້ເຫຍື້ອໃນຊ່ວງເຊົ້າໃຫ້ພີ່ນ້ອງ. ບ່າວນົງກໍຊິເອົາລາງວັນໃຫ້ລາວ ຄັນລາວກິນຜູ້ດຽວເບິດຊອງນະ ປາດ ບອກເລີຍວ່າຕາລາວນີ້ຊິຕາຄ້າງເລີຍ ເພາະມັນເປັນຄາປູຊິໂນ. ຄາປູຊິໂນມັນຂົມເດ້ ຂົມໆ ຫວານໆ ແຕ່ວ່າກິນແລ້ວມັນກໍບໍ່ຢາກງ່ວງເຫງົາຫາວນອນນະ ພໍ່ແມ່ພີ່ນ້ອງ. ເອີ ເອີ ທາງພຸ້ນ ທາງພຸ້ນມີແຕ່ມ່ວນແຫຼະທາງພຸ້ນ. ບັກເກັມມາກິນຜູ້ດຽວມື້ນີ້ເນາະ ເກັມເນາະ. ນາງພອນເພິ່ນບໍ່ມາເກັບ ບໍ່ມາເກັບຊ່ອຍອ້າຍແລະ ແບບນີ້. ຂະນະນັ້ນເກັມຍັງບໍ່ເຊື່ອ ບໍ່ເຊື່ອບ່າວນົງວ່າລາວຊິໃຫ້ອີ່ຫຼີ ເພາະວ່າຫຍັງ ເພາະວ່າລາວຍັງບໍ່ເຄີຍເຮັດ ຍັງບໍ່ເຄີຍຫຼິ້ນເກມແບບນີ້ ພີ່ນ້ອງ. ເອີ ຍັງບໍ່ເຄີຍຫຼິ້ນເກມກ່ຽວກັບການແລກປ່ຽນຂະໜົມ. ໃນໂຮງຮຽນນີ້ເຂົາກໍຫຼິ້ນກັນຈັ່ງຊີ້ແຫຼະ ພີ່ນ້ອງ. ຢູ່ໂຮງຮຽນນີ້ເຂົາຊິແລກ ຄູຊິໃຫ້ຄະແນນຢູ່ໂຮງຮຽນ. ຕາມທີ່ບ່າວນົງເຄີຍເຮັດດອກວ່າ ເຄີຍເປັນນັກຮຽນ ຄູຊິໃຫ້ຄະແນນ. ເອົາມາແທ້ແມ່ ເອົາ ອາຍ ອາຍ ເກມບໍ່ອາຍບໍ່ວະ? ເກມວ່າ ຜົມໄມ່ອາຍຄັບ ຄັນເປັນເງິນນີ້ເກມເອົາໝົດເລີຍນະ ແມ່ນບໍ່ເກມ? ເກັບທິບ ເດັກນ້ອຍເດ້ ບໍ່ວ່າແຫຼະ. ມາໄວ້ນີ້ ນີ້ ຖົງນີ້ ນີ້ ມາເກັບໃສ່ຖົງນີ້ໄວ້ ຊິໄດ້ເດ້ 10 ກ້ອນຫັ້ນເດ້. ມາໄວ້ ມາໄວ້ ນີ້ເກັບໃສ່ຖົງນີ້ໄວ້. ກຸມານ ກຸມານຕະ ບັກກິມບໍ່ກຸມານແລ້ວ ບັກກິມມັນ ບັກກິມສາຍລຸຍຢູ່ແລ້ວ. ບ່າວນົງກໍເກັບຊ່ອຍອ້າຍເກມຢູ່ໃຫ້ພີ່ນ້ອງ ກໍບໍ່ໄດ້ວ່າເນາະເກມເນາະ. ບ່າວນົງເກັບຊ່ອຍບໍ່? ເອົາແຕ່ເຂດນີ້ກໍພໍແລ້ວ. ລົງໄປພຸ້ນ. ຄັກໆໆ. ຖ້າຂາຍນີ້ໄດ້ຫຼາຍເດ້ແມ່ພີ່ນ້ອງ ເປັນຂວດເດ້. ໂຕ ບ່າວນົງກໍມາເກັບຊ່ອຍ. ຄຶບ ພີ່ນຳເດີ້. ຖ້າເປັນຂວດນີ້ ແຕ່ບ່າວນົງຈົນເປັນຫຼົບໜ້າຫຼົບຫຼັງນຳອາກິມ ອາກິມເກັບຜູ້ດຽວຈົນເບິດ ລາວວ່າເໝົາເລີຍ. ໂຕ ດີ ກະຖືວ່າເດັກນ້ອຍເຮົາກະຝຶກໄປໃນໂຕໃຫ້ພີ່ນ້ອງ ກະເຮົາໃຫ້ລາງວັນປອບໃຈເຂົາ ເອົາຂະໜອກຂະໜົມໃຫ້ນີ້ແຫຼະ ເດັກນ້ອຍກະທຳມະດາ ຄັນເຮົາໃສ່ຊື່ໆເຂົາກະ ຄືວ່າແຫຼະພີ່ນ້ອງ ຄືເຫັນໃນລູກຫຼານໃນເຮືອນເຮົານັ້ນແຫຼະ ເດັກນ້ອຍເຮົາໃສ່ແລ້ວມີລາງວັນປອບໃຈ ມື້ໜ້າມື້ໃນເຂົາກໍຢາກເຮັດອີກ ເຂົາເຫັນລາງວັນເດ້. ພໍບໍ່? ກ້ຽງແລ້ວບໍ່ເຈົ້າວ່າ? ກ້ຽງແລ້ວບໍ່ເຈົ້າວ່າ? ເບິດເລີຍເນາະ ຂ້ອຍແນມເບິ່ງນີ້ ພຸ້ນ ພໍ່ແມ່ພີ່ນ້ອງ ກ້ຽງປັດ. ນີ້ໆໆ ຍ່າງອີກນິດໜຶ່ງ ຂະໜົມເຮົາກິນໄດ້ນີ້ໄດ໋. ບໍ່ມີຜູ້ໃດກິນ ເຮົາກິນ ເຮົາກິນ ເຮົາກໍເລີຍເກັບ. ແຕ່ບໍ່ກິນຊິໄດ້ຜູ້ດຽວແລ້ວແບບນີ້. ບັກກິມໃຈດີກໍຊິແບ່ງໃຫ້ນ້ອງຢູ່ລະວ່າ ແມັດໜຶ່ງ. ໂອ້ ຄັກໆໆ ດຸໝັ່ນ. ທາງພຸ້ນເດ້ ອ້ອມເຮືອນກ່ອນ ອ້ອມເຮືອນ ອ້ອມເຮືອນງາມໆກ່ອນ. ບໍ່ໄປໄກກໍໄດ້ ອ້ອມໆແອ້ມໆນີ້ແຫຼະ. ໂອ້ ຄັກໆ ນີ້ເນາະ ບັນຍາກາດໃນຊ່ວງເຊົ້າ ອ້າຍກິມ. ໂອ້ ທາງນີ້ຫຼາຍຫຳ ທາງນີ້ຫຼາຍ. ທາງນີ້ຖືວ່າຍັງຫຼາຍ ເພາະວ່າມັນບໍ່ມີຜູ້ໃດຍ່າງມາທາງນີ້ເນາະ ແມ່ນບໍ່ເກມ? ສ່ວນຫຼາຍກໍມີແຕ່ຍ່າງໄປທາງຂ້າງ. ໂອ້ ຝ້າຍອັນນີ້ ເອົາໆເດີ. ຮະ ບໍ່ແມ່ນຝ້າຍໃນອັນນັ້ນບໍ່ຈັກ ມັນຄືຫຼຸດອອກມາເລີຍໆ. ບໍ່ ມັນ ຈັກໜ້ອຍເດັກນ້ອຍແລ່ນ ແລ່ນແລ້ວມັນຊິອັນນັ້ນນະ ມັນຊິສະດຸດ. ມາແຕ່ໃສນໍ? ໂອ້ ເຂົ້ານ້ຳຊຳປາເປັນຈັ່ງໃດ? ກະ ສວຍງາມ ຍັງບໍ່ທັນໄດ້ສຸກ. ໂອ້ ຍັງກວາດອະນາໄມ. ດຽວເອົາອັນນີ້ກ່ອນ. ພາຍນະ ຢ້ານເດັກນ້ອຍແລ່ນສະດຸດ. ໂອ້ ເຈັບເດ້ ຂ້ອຍເຄີຍອັນນັ້ນ ຂະໜາດເຮົາດຶງມັນຍັງບໍ່ຂາດ ເສັ້ນອັນນີ້ນີ້. ເອົາມາແມ່ ອາເລີຍ ອາເລີຍອາຍກ້ອງ ມີແຕ່ກິມຜູ້ດຽວນັ້ນແຫຼະ ຊິບໍ່ອາຍ. ບັກກິມລາວບໍ່ອາຍເດ້ ລາວ ມາກິມນະ. ອ່ະ ເກັບ ນີ້ພາບບັນຍາກາດຊ່ວງເຊົ້າ ພໍ່ກິມມາຈາກສວນຈາກນາ ພໍ່ແມ່ພີ່ນ້ອງ ພໍດີ. ໂອເຄ ກິມ ເອົາ ສະບາຍດີ ໂດຍ ສະບາຍດີ. ຫາກກ່ຽວເຂົ້າກ່ຽວນ້ຳແລ້ວແຫຼະເນາະ? ກໍຍັງບໍ່ທັນໄດ້ແລ້ວ. ໂອ້ ຍັງບໍ່ແລ້ວ ກິນແລ້ວແຕ່ເຂົ້າດໍ ແລ້ວແຕ່ເຂົ້າດໍ ແຕ່ໂຕບໍ່ສຸກກໍຍັງເນາະ. ໂດຍ ໂຕບໍ່ສຸກແລ້ວແຫຼະ ກ່ຽວຄືແນວນີ້ແຫຼະ. ໂອ້ ຍັງກ່ຽວອີກປະມານເດືອນໜຶ່ງບໍ່? ປະມານ ທິດສອງທິດ ຈັ່ງວ່າຈັກຊິປະມານເທົ່າໃດ ເຂົ້າຍັງຂຽວ. ອໍ ເຂົ້າຍັງຂຽວ ກະບໍ່ໄດ້ເນາະ. ໂອເຄ ໂອເຄ ເອົາ ທຳງານຕາມສະດວກສະບາຍ. ບາດນີ້ຊິໃຫ້ລາງວັນທ້າວກິມເດີ. ບັກຫຼ້າ ບັກຫຼ້ານະ ມານີ້ກິມ ມານີ້ ປິດເພງແດ່ ປິດເພງ ປິດເພງມາ. ນີ້ ເອົ້າ ຂະໜົມເສຍ. ອັນ ເຈົ້າຊິໃຫ້ໃຜແດ່? ຂອບໃຈເອົາເດີ ຂອບໃຈເອົາເດີ. ເຈົ້າຊິໃຫ້ຫຼືບໍ່ໃຫ້ກໍແລ້ວແຕ່ເຈົ້າເດີ. ຄັນເຈົ້າແພງແມ່ ເຈົ້າກໍໃຫ້ແມ່. ແລ້ວແຕ່ເຈົ້າຊິໃຫ້ ເຈົ້າຊິໃຫ້ສອງສາມເມັດ ສີ່ຫ້າເມັດ. ຖ້າເຈົ້າແພງນ້ອງ ເຈົ້າກໍໃຫ້ນ້ອງສອງສາມເມັດ ຫ້າເມັດ. ອ່ະ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂອ້ ໄປເລີຍ. ທ້າວກິມວ່າເຂົ້າຫ້ອງດີກວ່າ ທ້າວກິມດີໃຈ. ບໍ່ໃຫ້ນ້ອງເລີຍບໍ່ກິມ? ບໍ່ໃຫ້ເລີຍວ່ານ້ອງ. ທ້າວກິມວ່າກິນກ່ອນຈັ່ງໃຫ້. ແມ່ເດ້ ບໍ່ໃຫ້ບໍ່? ແມ່ພາກວດທຳອິດ. ຈະເອົາຕົວນີ້ພໍດີບໍ່ ບ່າວໜຸ່ມ? ໂອ້ ຫາເສົາບໍ່? ໄປເບິ່ງ ໄປເບິ່ງເສົາເຮືອນ ເສົາຫ້ອງນ້ຳ. ໂອ້ຍ ຍັງບໍ່ແລ້ວກັບເສົາເຮືອນຢູ່. ຕົວນີ້ຄູ່ມັນ. ຕົວນີ້ຄັກໆໆ ເລີຍເນາະ. ຂ້ອຍແຮ່ງບໍ່ມີເສົາ ວ່າແລ້ວກະ ມີບໍ່? ບໍ່ ມີເສົາ ເສົາໄມ້ນີ້ບໍ່ມີເລີຍ. ໂອເຄ ພໍ່ແມ່ພີ່ນ້ອງ ບັນຍາກາດຂອງການໃຫ້ທ້າວກິມເກັບຂີ້ເຫຍື້ອ ໃຫ້ເອົາລາງວັນໃຫ້ເພິ່ນເລັກໆນ້ອຍໆ ແຕ່ບໍ່ຮູ້ວ່າເພິ່ນຊິປັນໃຫ້ນ້ອງໃຫ້ແມ່ບໍ່. ແບ່ງເດີ ແບ່ງເດີ ແມ່ເພິ່ນພາກວດເພິ່ນທຳອິດ. ໂອ້ ແບ່ງຢູ່ ແບ່ງຢູ່. ທ້າວກິມແບ່ງຢູ່ ໃຫ້ພີ່ນ້ອງ. ດອລລາກໍໃຫ້ກ້ອນໜຶ່ງ ກິນຫຼາຍບໍ່ໄດ້ເດີ ແກະໃຫ້ນ້ອງແດ່ ຈັ່ງໃດລາວຊິກິນເບິດຖົງ. ອ້າຍກຳລັງແກະໃຫ້ຢູ່. ມັນຊິບໍ່ຄາຄໍບໍ່ຫື? ບໍ່ແມ່ນກິນ ເດັກນ້ອຍມັນຊິບໍ່ຕິດຄໍຕິ? ຫ້ວຍ ຢ້ານມັນບໍ່ມີແຂ້ວເດ້. ໂອ້ ແບ່ງໃຫ້ໃຜອີກ? ແບ່ງໃຫ້ຢູ່ບໍ່? ລາວຊິວ່າຊວນເຮັດວຽກກໍບໍ່ເຮັດ. ໃຫ້ພອນແດ່. ມື້ໜ້າ ມື້ໜ້າ ມື້ໜ້າຫຼິ້ນເດີ. ແບບນີ້ແຫຼະ ມັກແບບນີ້. ມື້ໜ້າຫຼິ້ນບໍ່? ຫຼິ້ນວ່າຊັ້ນ. ຂ້ອຍບໍ່ພາສ່ຽງດອກ. ອັນນັ້ນຊື່ຫຍັງເກາະ ລືມລະ. ອີຮອນ. ຮອນ ຮອນ. ມື້ໜ້າຫຼິ້ນບໍ່? ຮອນເດີ ມັນແມ່ນອີຮອນຂະໜົມຮອນ. ເອົາບໍ່ຂະໜົມຮອນມື້ໜ້າ? ເອົາບໍ່? ເອົາບໍ່ຂະໜົມຮອນມື້ໜ້າ? ເອົ້າ ບໍ່ຕອບ ບໍ່ຄືທ້າວກິມ. ໂອເຄ ແຟນພີ່ນ້ອງ ໂອ້ ໃຫ້ແມ່ເກັບໄວ້ບໍ່? ທ້າວກິມໃຫ້ແມ່ເກັບໄວ້. ໂອເຄ ໂອເຄ ແຟນພີ່ນ້ອງ ບັນຍາກາດຊ່ວງເຊົ້າ ກ້ຽງເລີຍ ທ້າວກິມເກັບໃຫ້ກັບແມ່ ກ້ຽງເລີຍ. ມີແຕ່ເຂດທາງພຸ້ນແດ່ ມັນກະໄກຈາກບ້ານ ກ້ຽງປັດເລີຍ ໃຫ້ພີ່ນ້ອງເບິ່ງບັນຍາກາດ. ໂອເຄເນາະ ເອົາ ຂອບອົກຂອບໃຈ ຂອບພະຄຸນທີ່ກົດໄລ ກົດແຊ ກົດຕິດຕາມ ມອບກຳລັງໃຈໃຫ້ບ່າວນົງຕັ້ງແຕ່ຕົ້ນຈົນຈົບ. ມື້ນີ້ບ່າວນົງກໍຊິໄປບ້ານປ່າກ້ວຍ ແມ່ພີ່ນ້ອງ ພຸ້ນ ຕຽມເອົາເຄື່ອງເສື້ອຜ້າໄປໃຫ້ເອື້ອຍນວນເນາະ. ຂອບອົກຂອບໃຈແມ່ພີ່ນ້ອງ ຂອບພະຄຸນຫຼາຍໆ.